ອັນນີ້ເປັນບັນຍາກາດການແຫ່ເຮົາມາພາຍໃນວັດພີ່ນ້ອງ. ຕອນນີ້ກໍປະມານຕອນ 12 ໂມງ ຕອນເທີ່ຍງໆເນາະພີ່ນ້ອງເນາະ. ກອງເຮົາກໍຊິເລີ່ມເຮົາມາແລ້ວເດ້ພີ່ນ້ອງເອີຍ. ແຕ່ວ່າບ້ານອື່ນນະຊິຍົກຍອດຊໍຟ້າຕາມຫຼັງ, ອັນນີ້ມັນຈະມາຊິຍົກຍອດຊໍຟ້າກ່ອນນະພີ່ນ້ອງ. ເປັນຢ້ານມັນກາງເລີຍເຮັດຍົກກ່ອນພີ່ນ້ອງເອີຍ ເພາະວ່າຍັງມີຫຼາຍເວຫຼາຍການ. ເລີ່ມຊິຈູດພີ່ນ້ອງເອີຍ ເລີ່ມຊິຊັອດເອີຍຕອນນີ້ນະ. ລໍລຸ້ນນຳດຽວອີກ ແຕ່ມັນຊິຂຶ້ນສ່ຳບັ້ງເມື່ອກີ້ນີ້ບໍ່? ໄປລຸ້ນນຳກັນພີ່ນ້ອງ ຈັດໄປ. ສູງແຮງ ສູງແຮງພີ່ນ້ອງເອີຍ ບັ້ງນີ້ກໍບໍ່ເຕ້ ຂະໜາດ ຂະໜາດ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມນະພີ່ນ້ອງເນາະ. ມື້ນີ້ກໍຂ້ອຍວ່າຊິພາທຸກຄົນໄປເບິ່ງບຸນແຫ່ກິນເຫຼົ້າ ຫຼື ບຸນບັ້ງໄຟເນາະພີ່ນ້ອງເນາະ ບ້ານຈອມຫານ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຕອນນີ້ກໍເຂົາກຳລັງແຫ່ກິນເຫຼົ້າຢູ່ພີ່ນ້ອງເອີຍ. ຊິສາຍໆຈັກໜ້ອຍເຂົາກໍຊິແຫ່ເຮົາວັດ ແລ້ວກໍເຂົາກໍປະມານບ່າຍໂມງ ບ່າຍໂມງປາຍ ເຂົາກໍຊິຈູດບັ້ງໄຟເນາະພີ່ນ້ອງເນາະ. ໄປ ໄປເບິ່ງພາບບັນຍາກາດນຳກັນພີ່ນ້ອງເອີຍ ວ່າມັນຊິເປັນແນວໃດແດ່. ໄປ ຂ້ອຍກໍຊິພາທຸກຄົນໄປເບິ່ງເລີຍບາດນີ້ພີ່ນ້ອງເອີຍ. ແລ້ວຂ້ອຍກໍໄດ້ຍ່າງມາຮອດພີ້ເນາະພີ່ນ້ອງເນາະ. ທາງພີ້ກໍເຂົາກຳລັງແຫ່ກິນເຫຼົ້າພີ່ນ້ອງເອີຍ ແຫ່ຂຶ້ນເຮີດນັ້ນເຮີດນີ້ພີ່ນ້ອງເອີຍ ກຳລັງແຫ່ຕອນນີ້. ທາງພຸ້ນກໍຊິເປັນບັນຍາກາດການຕິດດອກໄມ້ ແລ້ວກໍຄົນມາທ່ຽວໃນງານບຸນເນາະພີ່ນ້ອງເນາະ ປະມານນີ້. ເປັນພາບບັນຍາກາດແບບນີ້ພີ່ນ້ອງເອີຍ ເປັນການແຫ່ກິນເຫຼົ້າ ຊິແຫ່ກິນຂຶ້ນເຮີດນັ້ນເຮີດນີ້ພີ່ນ້ອງເອີຍ ປະມານນີ້. ນີ້ກະຊິເປັນໝ່ອງເຂົາຍ້ອມ ແລ້ວກະຕິດດອກໄມ້ພີ່ນ້ອງເອີຍ ຕິດດອກໄມ້ ຕິດສະຕິກເກີລົດ ປະມານນີ້. ອັນນີ້ຊິເປັນສາວໆທາງບ້ານຈອມຫານພີ່ນ້ອງ ລົດໃຫຍ່ ລົດຫຼາຍໆ ບກສ ບກສ. ບ່ອນວານນີ້ກໍມາຕິດດອກໄມ້ຢູ່ນີ້ ວານນີ້ກະ ໄມ່ມາວານນີ້ເນາະ. ໄປຕິດຢູ່ເຊີທາງເຊບໍ່ວານນີ້ນະ? ໄມ່ໄປ. ຄືນນີ້ໄປແຫ່ກິນເຫຼົ້າບໍ່ຄືນນີ້ນະ? ໂມນໄປນີ້ບໍ່? ອັນນີ້ຊິເປັນສາວໆທາງບ້ານຈອມຫານພີ່ນ້ອງເອີຍ ມີແຕ່ຜູ້ຈົບໆງາມໆທັງໝົດເດ້ພີ່ນ້ອງເອີຍ ຊິຕິດດອກໄມ້ປະມານນີ້. ແລ້ວຂ້ອຍກະໄດ້ລົງມາຮອດວັດພີ່ນ້ອງເອີຍ ຕອນນີ້ກະຕອນປະມານ 8-9 ໂມງ ຕອນຊິເຊົ້າໆຢູ່. ມາພີ້ກະຊິມີເຂົາຂາຍເຄື່ອງຂາຍຂອງຫຼາຍອັນຫຼາຍແນວເລີຍພີ່ນ້ອງເອີຍ ປະມານນີ້. ຄົນກະຫຼາຍ ອັນນີ້ກະເຂົາຊິແຫ່ໄປແຕ່ລະເຮືອນແຕ່ລະເຮືອນເລີຍພີ່ນ້ອງເອີຍ. ອັນນີ້ຊິເປັນກອງບ້ານບຶງພີ່ນ້ອງເອີຍ ດັງເຕີບເດ້ກອງບ້ານສົມເພັງກະໄດ້ ຄັກໆ. ອັນນີ້ຊິເປັນ ເຂົາເຄີຍເຮັດມາແຕ່ເກົ່າພີ່ນ້ອງເອີຍ ຜູ້ເຖົ້າຜູ້ແກ່ເພິ່ນພາເຮັດມາ ແລ້ວເຮັດມາຊິເອົາໄມ້ງິ້ວເຮັດແບບນີ້ພີ່ນ້ອງເອີຍ. ອັນນີ້ເລາະໄປທາງພຸ້ນກະຊິມີຄົນຂາຍເຄື່ອງຂາຍຂອງ ນ້ອຍໆກະຫຼາຍເດ້ພີ່ນ້ອງເອີຍ. ແລ້ວກະເຂົາຊິມີຟ້ອນໄປເລີຍແນ່ມື້ນີ້ເນາະ ພີ່ນ້ອງເນາະ ມີຫຼາຍອັນຫຼາຍແນວຢູ່. ອັນນີ້ກະນ້ອງໆຊິກຽມຟ້ອນພີ່ນ້ອງເອີຍ ປະມານນີ້. ບໍ່ ໝໍເລີຍນີ້ນະ ບໍ່ ໝໍເລີຍນີ້ ມ.4. ນ້ອງໆທັງ ມ.4 ພີ່ນ້ອງເອີຍ ກຽມລໍຟ້ອນໄປເລີຍ ປະມານນີ້. ເລາະໄປທາງພີ້ ມີແຕ່ຜູ້ຈົບໆງາມໆທັງໝົດເດີພີ່ນ້ອງ ນ້ອງໆເຂົາກະແກ້ມຂາວເປັນບູເປັນເວີນແຕ່ລະຄົນ. ແລ້ວຂ້ອຍກະຊິຍ່າງມາທາງພີ້ພີ່ນ້ອງເອີຍ ທາງພີ້ກະຊິເປັນໂຮງທານເດ້ພີ່ນ້ອງເອີຍ. ນີ້ເຂົາຊິເຮັດໂຮງທານ ໂຮງທານເຂົ້າປຸ້ນ ນ້ຳຫວານ ເຂົ້າຈອກ ເຂົ້າຈີ່ເນາະພີ່ນ້ອງເນາະ. ນີ້ທາງພຸ້ນກະຫຼາຍເດ້ພີ່ນ້ອງເອີຍ ເຮົາກະຈັກໜ້ອຍກະຊິເຮົາໄປເອົານະພີ່ນ້ອງ. ທາງນີ້ຊິເປັນໂຮງທານພີ່ນ້ອງ ປະມານນີ້ ໂຮງທານເຂົ້າຈີ່. ໂອ້ ເຮົາບໍ່ນີ້ນະ ໂອ້ ລອງຊິມເບິ່ງກ່ອນ ຫວານສ່ຳເລີຍນະ. ໂຮງທານເຂົ້າຈີ່ ໜ້າຊິຫວານຢູ່ເດ້ພີ່ນ້ອງ ໄປເຈີນົມເພິ່ນຫຼາຍໆ ປະມານນີ້. ກາດພາຍໃນວັດປະມານນີ້ ແລ້ວຂ້ອຍກະຊິຍ່າງເລາະໄປດ້ານພຸ້ນລະພີ່ນ້ອງເອີຍ. ໂອ້ ຍ່າງໄປພຸ້ນລະ ແຕ່ຕອນນີ້ນະ ເຂົາທັນໄດ້ແຫ່ເຮົາມາວັດພີ່ນ້ອງເອີຍ. ປະມານຕອນຊິທ່ຽງໆພຸ້ນລະ ເຂົາຊິເຮົາມາ ຄົນຊິເຕັມຢູ່ໃນວັດນີ້ເນາະພີ່ນ້ອງ ຄົນກະຫຼາຍໆຢູ່ໃນວັດນີ້ລະ ຖ້າຕອນທ່ຽງເຮົາມານະ. ນີ້ມາແຕ່ບ້ານເລີຍນະ ບ້ານບຶງຜາເນາະເນາະ. ບຸນເຍີະບ້ານບຶງຜາເນາະ ມີປີນີ້ເນາະ? ບໍ່ມີ. ປີໜ້າເດ້ ເຂົາເອົາບໍ່ປີໜ້າ? ຍັງມີຈັກ ຍັງມີຈັກເນາະ. ເຈົ້າ. ເອີ ໄປເລາະຫາແຫ່ກິນເຫຼົ້າບາດນີ້ນະ. ເຈົ້າ. ໂອ້ ເຫັນຊິໄປເດ້ພີ່ນ້ອງ ບາດນີ້ນະ. ຮະ? ອັນນີ້ນະ ນີ້ງູຈົງອາງ. ເອີ ງູຈົງອາງອັນນີ້ເນາະ. ເຈົ້າ. ໂອ້ ມີງູຈົງອາງກັບໄມ້ກະເທົາໄດ້ເປັນໄປເນາະ ຂະໜາດເດ້ພີ່ນ້ອງເອີຍ ປະມານນີ້. ຕອນນີ້ກະສາຍໆແດ່ແລ້ວພີ່ນ້ອງເນາະ ຂ້ອຍກະຊິຍ່າງເຂົ້າດ້ານໃນພຸ້ນພີ່ນ້ອງເອີຍ. ເຂົາເວົ້ານະ ທາງໃນພຸ້ນເຂົາຟ້ອນພີ່ນ້ອງເອີຍ. ໄປ ເຮົາໄປເບິ່ງບັນຍາກາດຢູ່ດ້ານໃນນຳດຽວອີກພີ່ນ້ອງເອີຍ. ໄປ ຍ່າງໄປດ້ານໃນພຸ້ນລະບາດນີ້. ອັນນີ້ກະເປັນເຂົາຟ້ອນນະພີ່ນ້ອງເນາະ ນ້ອງໆເຂົາຊິຟ້ອນຢູ່ດ້ານນີ້ພີ່ນ້ອງ ປະມານນີ້. ຫຼັງຈາກນ້ອງໆພວກນີ້ຟ້ອນຈົບ ກະຊິມີຊຸດໃໝ່ອອກມາຟ້ອນອີກພີ່ນ້ອງເອີຍ ປະມານນີ້. ຄົນເບິ່ງກະຖືວ່າຫຼາຍສົມຄວນນະ ຄົນເບິ່ງ. ບັນຍາກາດຢູ່ພາຍໃນວັດກະຊິປະມານນີ້ເນາະພີ່ນ້ອງເນາະ ບັນຍາກາດຊິຮ້ອນໆຈັກໜ້ອຍພີ່ນ້ອງເອີຍ. ຕອນນີ້ກຳລັງອັນນັ້ນ ເຊີຍອດຊໍຟ້າພີ່ນ້ອງເອີຍ ເພິ່ນມີເງິນເທົ່າໃດກະໄປປ້ອນຍອດຊໍຟ້າໄດ້ເນາະພີ່ນ້ອງເນາະ. ຈັກໜ້ອຍກະຊິເອົາຍອດຊໍຟ້າຂຶ້ນ ຫຼັງເອົາຍອດຊໍຟ້າຂຶ້ນແລ້ວ ແລ້ວກະຊິ ລົງມາ ເອົາກອງນາຊິເຮົາມາຕາມຫຼັງພີ່ນ້ອງເອີຍ. ເພິ່ນນາຊິເອົາຍອດຊໍຟ້າຂຶ້ນກ່ອນບໍ່ເລີຍ ປະມານນີ້ລະ. ກອງເຮີເຂົາແຫ່ໄປກ່ອນ. ໃຈສະຫວັນ ຄະນະປະຈຳ ປກສ ແຂວງ ລົງມາເຮືອຍອດຊໍຟ້າ. ໃນຕອນນີ້ທາງຊ້າງກໍກຳລັງດຶງລອດຫາອົດ ແລ້ວກໍຊ້າງເລີ່ມຮ້ອນຕີນກໍໄດ້. ຊ້າງເພິ່ນຂຶ້ນທ່າຢູ່ເທິງພີ່ນ້ອງເອີຍ. ຕໍ່ຍອດເນາະ. ຫຼັງຈາກນັ້ນແລ້ວກະຊິຍົກຍອດຊໍຟ້າຂຶ້ນນະພີ່ນ້ອງເອີຍ ບັດນີ້ນະ ຍອດຊໍຟ້າ. ອັນນີ້ຊິເປັນຍອດເບິ່ງຊ້າຍພີ່ນ້ອງເອີຍ. ບຸນຄຳ ນ້ຳໂສ້ ເຊີຍອດຊ້າຍ ເຊີຍອດຂວາກ່ອນ ເຊີຍອດຂວາກ່ອນ. ງາມເດ້ຍອດຊໍຟ້າ. ເຊີນສັດທາຍາດໂຍມເດີ ເອົາໄປບຸນເດ້ ໄປບຸນໄປກຸສົນຫຼາຍ. ສັດທາເພິ່ນມີນົມເນາະ. ເຊີນສັດທາເພິ່ນຍາດໂຍມເນາະ ໃນການມີຍອດຊໍຟ້າ ສາລາໂຮງທຳເນາະ ໄດ້ບຸນໄດ້ກຸສົນນຳຍອດເດີ. ມາກົນຍາດໂຍມ ມາພັກແກ່ນໂຮງເຮົາເດ້ຊະ ທັງສີລະວັດ ເຂົ້າມາ ເຂົ້າມາເດີ. ເຊີນເນາະ ຈະໄດ້ຍິງຍອດຊໍຟ້າ. ເອົາ ເຊີນປ້ອນຖົງກ່ອນເດີ ປ້ອນຖົງ. ເພິ່ນມີເທົ່າໃດກໍໄປປ້ອນພີ່ນ້ອງ ຍອດຊໍຟ້າ ເພິ່ນມີ 10 20 ພັນກໍໄປປ້ອນ. ເອົາພີ້ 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 ນີ້ ຂອງນີ້ ຂອງຊິຂຶ້ນ ນີ້ ຂອງຊິຂຶ້ນເດີ. ເອີ ພີ້ ເຊີນເດີ ອະນຸໂມທະນາບຸນເດີ ນຳເຈົ້າພາບຜູ້ສັດທາເນາະ. ບຸນຄຳ ນ້ຳໂສ້ ຢູ່ດີມີແຮງເດີ ໄດ້ເປັນເຈົ້າພາບຜູ້ສັດທາ ປ້ອນຍອດຊໍຟ້າເນາະ. ຫາໂອກາດຍາກເດ້ ຫາໂອກາດຍາກ ເຮົາຈະໄດ້ບຸນໄດ້ກຸສົນໄດ້ບາລະມີເນາະ. ເອົາ ເຊີນເນາະ ປ້ອນຖົງປ້ອນໄພ. ພໍ່ບ້ານວົງສາ ເທົ່າໃດນັ້ນນະ 20 ພັນເນາະ. ເອົາ ບຸນຄຳ ຊາວມາ ຊາວມາເດີ ຊາວຮັ່ງຊາວມີ ຊາວລ່ຳຊາວລວຍ. ແລ້ວພໍ່ໃຫຍ່ສິງຟ້າຫຼາຍບໍ່ລະ ພໍ່ໃຫຍ່ສິງຟ້ານີ້ 20 ພັນ ຜູ້ລະແສນໜຶ່ງ 20 ພັນກີບເນາະ. ໃຫ້ຜູ້ຫຼາຍເດີພີ່ນ້ອງເດີ ບຸນຄຳ ນ້ຳໂສ້ ຢູ່ດີມີແຮງ. ອັນນີ້ກະກຳລັງເອົາຍອດທີໜຶ່ງຂຶ້ນໄປເນາະພີ່ນ້ອງເນາະ ຮອດເທິງພຸ້ນແລ້ວເນາະພີ່ນ້ອງເນາະ ຮອດເທິງເປັນທີ່ຮຽບຮ້ອຍແລ້ວ. ກະຊ້າງເພິ່ນກະຊິເຊີພີ່ນ້ອງເນາະ ນີ້ ຊ້າງເພິ່ນກະຊິສົບຍອດຊໍຟ້າເຊີງາມໆເລີຍພີ່ນ້ອງເອີຍ. ນີ້ບັນຍາກາດຢູ່ເທິງກະຊິພາດຽວດຶງເຊີເດີພີ່ນ້ອງເອີຍ. ທີໜຶ່ງຂຶ້ນໄປກ່ອນແລ້ວເນາະ ຕໍ່ໄປເນາະ. ຕອນນີ້ກຳລັງເຊີຍອດຊໍຟ້າ. ກະອະນຸໂມທະນາບຸນເນາະ ນຳພໍ່ແມ່ຄູບາອາຈານ ສັດທາເພິ່ນຍາດໂຍມໄດ້ ໃນຍອດຊໍຟ້າຍອດທີໜຶ່ງ ບູຊາພະລັດຕະນະໄຕ ບູຊາພະພຸດພະທຳພະສົງ ອະນຸໂມທະນາບຸນນຳເຈົ້າພາບເພິ່ນສັດທາ. ຄັນມີຄົນ ເອົາ ຖົງທີສາມ ຖົງທີສາມ ຖົງທີສາມມັນ ຖົງທີສາມ ຖົງທີສາມເລີຍ. ເອົາ ຖົງທີສາມເດີ ເອົາ ເຊີນເນາະ ຟັງຖົງທີສາມ ບູຊາພະທຳເດີ ບູຊາພະທຳ ບູຊາພະທຳ. ສັດທາຕົນຍາດໂຍມຜູ້ໃດ ໃຫ້ຊີວິດຮັ່ງມີລ່ຳລວຍເນາະ. ເຊີນ ເຊີນ ເຊີນເນາະ. ປ້ອນຖົງປ້ອນໄຖ່ກັບທ້ອງຟ້າ. ອັນນີ້ຊິເປັນຍອດໃຫຍ່ເລີຍພີ່ນ້ອງ ຍອດກາງອັນນີ້. ພະພຸດທະພະສົງ ສັດທາຕົນເນາະ ຍອດໜຶ່ງ 15 ລ້ານກີບ. ອັນນີ້ຊິເປັນຍອດທີສາມພີ່ນ້ອງ ເພິ່ນຊິເອົາຂຶ້ນກ່ອນ. ອັນນີ້ຊິເປັນຍອດໃຫຍ່ເລີຍເດີພີ່ນ້ອງ ບາດນີ້. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ສາທຸ. ເອົາ ບູຊາຍອດທີສອງໄປແລ້ວເນາະ. ໄດ້ບຸນກັນສົນຫຼາຍໆເດີ ບັດຍອດສຸດທ້າຍເດີ ຍອດສຸດທ້າຍເດ້ ບໍ່ມີນີ້ເດ້ເນາະ ຍອດສຸດທ້າຍບໍ່ມີເດ້ເນາະ. ເອົາຖົງມາ ຖົງທີສາມ ບູຊາພະສົງບາດເນາະ. ບັດສຸດທ້າຍເດີ ບັດສຸດທ້າຍບາດນີ້. ສັດທາຕົນຍາດໂຍມເດີ ບັດສຸດທ້າຍ ບັດສຸດທ້າຍ. ເອົາ ເຊີນຊວນເນາະ ມາ ບັດສຸດທ້າຍເດີ ບັດນີ້ເດີ. ເອົາ ຢ່າລືມຢ່າພາດ ເຮົາໂອກາດຍາກ ຍາກເດີບັດເນາະ ຈັກປີໃດບຸຊິໄດ້ປ້ອນກັນໂຊຟາເນາະ ບັດເນາະ. ເອົາ ມາປ້ອນເດີ ບັດຂອງສຸຂະພາບເດີ ເອົາເດີ ຍາເອົາບຸນກ່ອນເລີຍ. ເປັນຍອດທີ່ ເອົາໄປເລີຍບຸນ ສຸດທ້າຍພີ່ນ້ອງ ທີສອງ ແລະ ທີສາມ ສຸດທ້າຍເດ້ ສຸດທ້າຍເດ້ ບໍ່ມີເດ້. ເອົາມາ ເອົາມາ ມາແມ່ນກົມຕອງມາແມ່ນ. ມາເດີ ມາເດີ ຜູ້ຢູ່ຕອບຢູ່ເປັນນະ. ເຊີນ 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 ຜູ້ 10,000 20,000 2,000 ກີບ 3,000 ກີບ 5,000 ກີບ. ຮອບສອງ ຮອບສາມພຸ້ນລະ. ຮອບໄປເລີຍ. ຢູ່ດີມີແຮງ. ປ້າດ ໂທ້ ມາບໍ່ວັນ 100,000 ກີບພຸ້ນນະ. ສາທຸ ຢູ່ດີມີແຮງເດີ. ຕອນນີ້ກໍພາໄດ້ປ້ອນພີ່ນ້ອງ ຍອດສຸດທ້າຍ ຄົນປ້ອນຫຼາຍໆ ຢູ່ດີມີແຮງເນາະ. ຢູ່ດີມີແຮງເດີ. ແຕ່ຂ້ອຍນະ ແນວໄປປ້ອນນຳເຂົາພີ່ນ້ອງ ເພາະວ່າຈະໄປແຕ່ເງິນ ໄປແຕ່ບໍ່ທັນພີ່ນ້ອງ ກໍເລີຍບໍ່ໄດ້ໄປແຕ່. ຫາຍທຸກຫາຍໂສກ ຫາຍໂລກຫາຍໄພເດີ ຢູ່ດີ. ມັກອີ່ຫຼີ ອັນນີ້ຂຶ້ນກ່ອນແລ້ວນີ້ ຊິບໍ່ທັນຫົວໜ້າເພິ່ນນີ້ນະ. ຊິບໍ່ທັນແລ້ວ ມັນຊິຂຶ້ນກ່ອນເລີຍ. ມາເດີ ມາເດີ ຍອກເດີ. ມາແມ່ ທາງຫົວໃໝ່ ເພິ່ນບໍ່ໄດ້ບຸນນຳໝູ່ບໍ່? ເອົາມາ ເອົາມາ ວ່າແລ້ວວ່າ ອັນນີ້ຊິເປັນຍອດຈຸດຕາຍພີ່ນ້ອງເອີຍ. ໂອ້ ຂຶ້ນໄວຂະໜາດໂລດພີ່ນ້ອງເອີຍ. ຮອດເປັນທີ່ຮຽບຮ້ອຍພີ່ນ້ອງ. ຫຼັງຈາກຮອດແລ້ວກະຕາຊ້າງກະຊິເສີບເດີພີ່ນ້ອງ. ຕອນນີ້ຂອງກອງເຮົາກຳລັງຊິເຮົາມາແລ້ວພີ່ນ້ອງເນາະ. ທາງບັ້ງໄຟກໍທັນໄດ້ຈູດ ບັ້ງໄຟກໍໜ້າຊິຈູດປະມານຕອນບ່າຍໂມງບ່າຍສອງພຸ້ນລະພີ່ນ້ອງເນາະ. ຄັນມີ3-4 ໂມງປະມານນັ້ນລະ. ກອງເພິ່ນກຳລັງເຮົາມານີ້. ຖືວ່າມ່ວນຊື່ນຄຶກຄື້ນສົມຄວນນະພີ່ນ້ອງ. ຄົນຫຼາຍສົມຄວນພີ່ນ້ອງເອີຍ ແອອັດສົມຄວນ. ຖືວ່າພາຍໃນວັດນີ້ມີແຕ່ຄົນເຕັມພີ່ນ້ອງເອີຍ. ໂອ້ ບັນຍາກາດກະ ພາດວງຈັນ ພາດວງຈັນ ຄົບ15 ຊິແດດໆແດ່ມື້ນີ້ເນາະພີ່ນ້ອງເນາະ ປະມານນີ້. ພາດວງຈັນ ຄົບ15 ອັນນີ້ເປັນບັນຍາກາດການແຫ່ເຮົາມາພາຍໃນວັດພີ່ນ້ອງ. ຕອນນີ້ກໍປະມານຕອນ12 ໂມງ ຕອນເທີ່ຍງໆເນາະພີ່ນ້ອງເນາະ. ກອງເຮົາກໍຊິເລີ່ມເຮົາມາແລ້ວເດ້ພີ່ນ້ອງເອີຍ. ແຕ່ວ່າບ້ານອື່ນນະຊິຍົກຍອດຊໍຟ້າຕາມຫຼັງ ອັນນີ້ມັນຈະມາຊິຍົກຍອດຊໍຟ້າກ່ອນນະພີ່ນ້ອງ. ເຮັດຢ້ານມັນກາງເລີຍ ເຮັດຍົກກ່ອນພີ່ນ້ອງເອີຍ ເພາະວ່າຍັງມີຫຼາຍເວຫຼາຍການ. ຳລັງເລີ່ມແຫ່ຮອບທີໜຶ່ງ ພີ່ນ້ອງເອີຍ. ຫຼັງຈາກເຂົາແຫ່ນີ້ແລ້ວ ແລ້ວກະເຂົາຊິແຫ່ບຸດແຫ່ບູນ ແລ້ວກະແຫ່ບັ້ງໄຟ ພີ່ນ້ອງເອີຍ ປະມານນີ້. ບາດນີ້ເຂົາກຳລັງແຫ່ບຸດແຫ່ໂບດ ພີ່ນ້ອງເອີຍ ນີ້ປະມານນີ້ ບັນຍາກາດ ແລ້ວກະການແຫ່ບັ້ງໄຟ ບັນຍາກາດການແຫ່ບັ້ງໄຟນຳນີ້ ແລ້ວກະຊິໂອນເຂົ້າຕອກດອກໄມ້ຄືເກົ່ານີ້ ພີ່ນ້ອງເນາະ ເຂົ້າສານ. ວ່າຄົນຫຼາຍແຮງເລີຍພີ່ນ້ອງເອີຍ ຈົນອ້ອມຫົວແຈກນະ ຍັງມີໝົດຢູ່ຄົນນະ. ເຂົ້າສານແຕ່ເຕັມໂຮແຕ່ລະຄົນເນາະ. ຫຼາຍແຮງເນາະ. ຫຼາຍແຮງ ຫຼາຍກວ່າບ້ານນາຄາມ ຍອມຮັບວ່າຫຼາຍແຮງ. ບ້ານໃກ້ຊິດມິດໃກ້ຄຽງນີ້ຊິມາ ດຽວມາໝົດພີ່ນ້ອງເອີຍ. ຂະໜາດແຖວໂຂງເຂງ ແຖວເມືອງອາດສະພອນນີ້ເຂົາມາ. ຕອນນີ້ເຂົາກຳລັງໂຮຍເຂົ້າຕອກດອກໄມ້ຄືເກົ່ານະພີ່ນ້ອງເອີຍ. ຫຼັງຈາກແຫ່ຫົດແຫ່ໂບດ ຫຼືແຫ່ບັ້ງໄຟເພື່ອແລ້ວນີ້ກະເພິ່ນຊິເອົາບັ້ງໄຟໄປຈູດເດ້ພີ່ນ້ອງ ຢູ່ກາງນາພຸ້ນລະ. ວ່າບັ້ງເລີດຊິຂຶ້ນສູງກວ່າໝູ່ນະພີ່ນ້ອງເນາະ. ທັງເຂົ້າຕອກທັງດອກໄມ້ ຕອນນີ້ຊິເຕັມໂຮແຕ່ລະຄົນ ແຕ່ລະຄົນນະພີ່ນ້ອງເນາະ ປະມານນີ້. ບັນຍາກາດຕອນນີ້ກະຕອນ 12 ໂມງ ຈົນຈະຮອດບ່າຍໂມງກໍໄດ້ພີ່ນ້ອງເອີຍ. ເຂົາໜ້າຊິແຫ່ອີກສອງສາມຮອບແລ້ວພີ່ນ້ອງ ໜ້າຊິພໍປານນັ້ນກະ ແລ້ວກະຊິເອົາບັ້ງໄຟອອກໄປຈູດໄປເລີຍນະ. ຕອນນີ້ນ້ອງໆເຂົາກຳລັງຟ້ອນຢູ່ພີ່ນ້ອງ ຟ້ອນໄປນຳສຽງກອງ ສຽງສະໄໜ ສຽງແສງ ພີ່ນ້ອງເອີຍ. ຖືວ່າໄດ້ຍິນສຽງກອງ ສຽງສະໄໜ ສຽງແສງກໍມ່ວນໄດ໋. ຄົນລາວ ຄົນມັກມ່ວນ ມັກເມົາ. ຖືວ່າໄດ້ຍິນສຽງກອງ ສຽງແຄນ ສຽງສະໄໜຂຶ້ນມາແລ້ວ ໂອ້ຍ ຟ້ອນໄດ້ພີ່ນ້ອງເອີຍ. ອັນນີ້ຊິເປັນດົນຕີແບບພື້ນບ້ານໆ ປະຈຳແຕ່ລະໝູ່ບ້ານນະພີ່ນ້ອງ ພີ່ນ້ອງເນາະ. ນີ້ບັ້ງໄຟພີ່ນ້ອງເອີຍ ຍັງແຫ່ຢູ່ນັ້ນຢູ່ໄດ໋. ຫຼັງຈາກເຂົາແຫ່ຄົບສາມຮອບແລ້ວກະ ເຂົາກະຊິແຫ່ອ້ອມນອກພຸ້ນແຫຼະພີ່ນ້ອງເອີຍ. ແຫ່ບັ້ງໄຟໄປຈູດບາດນີ້ນະພີ່ນ້ອງເອີຍ. ປຸ ແຫ່ໄປນອກພຸ້ນແລ້ວບາດນີ້ນະ ແຫ່ບັ້ງໄຟໄປຈູດພີ່ນ້ອງເອີຍ. ບັນຍາກາດຕອນນີ້ຄົນເຕັມປະຕູພີ່ນ້ອງ ຄົນຖືວ່າຫຼາຍແຮງ ຊິງກັນເອາະນະພີ່ນ້ອງເນາະ ກັບຮ້ອນອົບເອົ້າແດ່ນະ. ບັນຍາກາດຕອນນີ້ນະ ໄປຫາຊື້ນ້ຳຊື້ໃນກິນພີ່ນ້ອງເອີຍ ແຕ່ລະຄົນກັນ. ຕອນນີ້ກຳລັງແຫ່ບັ້ງໄຟເອົາໄປຈູດພີ່ນ້ອງເອີຍ ປະມານນີ້ ເອົາໜ້າປະຕູວັດແລ້ວໄດ໋ພີ່ນ້ອງເອີຍ. ດຽວຂ້ອຍກະຊິຍ່າງມາທາງພີ້ນະພີ່ນ້ອງ ຊິພົບປ້າທອງ. ສະບາຍດີປ້າທອງ. ສະບາຍດີ ສະບາຍດີ. ເພິ່ນກະມາເບິ່ງບຸນບັ້ງໄຟເດ້ມື້ນີ້ເນາະ. ແມ່ນ. ໂອ້ ໄດ້ເບິ່ງຈັກບັ້ງແລ້ວມື້ນີ້ນະ? ສາມສີ່ບັ້ງແລ້ວ ສາມສີ່ບັ້ງແລ້ວເນາະ. ມາກັບພັນລະຍາເພິ່ນເດີ ແຟນເພິ່ນເນາະພີ່ນ້ອງເນາະ. ຜູ້ຈົບຜູ້ງາມເດ້ ແຟນເພິ່ນກະໄດ້ພີ່ນ້ອງເອີຍ. ຢ່າໄປເຊື່ອຕໍ່ອີກນະ. ໄປຫຼິ້ນນຳໝູ່ຢູ່ນີ້ເນາະ. ແມ່ນ. ເອົາບໍ່? ໄປ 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 ໄປເບິ່ງບັ້ງໄຟຢູ່ຫັ້ນພີ່ນ້ອງເອີຍ. ແລ້ວຂ້ອຍກະຊິຍ່າງໄປເລາະໄປພຸ້ນລະພີ່ນ້ອງເອີຍ. ຍ່າງໄປເບິ່ງເຂົາຈູດບັ້ງໄຟຢູ່ນີ້ ບ່າວທອງເວົ້າ. ຄັນຂ້ອຍອອກມາແລ້ວ ຄືເຂົາຈູດໝົດໄດ້ຫຼາຍບັ້ງແລ້ວພີ່ນ້ອງ ເພາະວ່າຂ້ອຍແລ່ນໄປເອົາເຄື່ອງເອົາຂອງພີ່ນ້ອງ. ອັນນີ້ ຕອນນີ້ເຂົາກຳລັງເລີ່ມຊິຈູດຢູ່ພີ່ນ້ອງ. ໂອ້ ຢູ່ນີ້ກະແກັງສິງໂຕນຳໂຊກເນາະພີ່ນ້ອງ. ນີ້ເຂົາເປີດຕູ້ສຽງເພງມ່ວນເຊີນີ້ ຄົນເຕັມຢູ່ນັ້ນຢູ່ເນາະ. ນີ້ກະພີ່ນ້ອງ ເຮົາໄປເບິ່ງຄືນດຽວພີ່ນ້ອງ. ຕອນນີ້ເຂົາກະກຳລັງເລີ່ມຊິຈູດເນາະພີ່ນ້ອງເນາະ ສອງບັ້ງເລີຍ ຊິຈູດພ້ອມດຽວບໍ່ ຫຼືຊິຈູດເທື່ອລະບັ້ງບໍ່ ຫຼືແນວໃດເນາະພີ່ນ້ອງເນາະ. ຖ້າເບິ່ງນຳດຽວ ຖ້າລຸ້ນນຳດຽວພີ່ນ້ອງເອີຍ. ປະມານນີ້ ນີ້ໂຈນ້ອຍເຂົາກະຢູ່ຄືແທ້ໃດ໋ພີ່ນ້ອງ ຢູ່ຄືນັ່ງເບິ່ງຄືໆຫັ້ນ. ຜູ້ໜຶ່ງກະກຳລັງມັດຢູ່ພີ່ນ້ອງເອີຍ. ອ້າຍໂຈເພິ່ນກະຢູ່ເບິ່ງຄືໆ ແຖວຄືໆ. ອັນນີ້ນະ ເຂົາຈູດໄດ້ຫຼາຍແລ້ວພີ່ນ້ອງເອີຍ ແຕ່ວ່າຂ້ອຍນັ້ນໄປເອົາເຄື່ອງເອົາຂອງສົ່ງເຂົາຈູດຕະບິດນະ ກະເລີຍຖ່າຍບໍ່ທັນຫຼາຍປານໃດ. ບັ້ງໄຟໜ້າຊິປະມານ 20 ປາຍບັ້ງນະພີ່ນ້ອງເອີຍ ບັ້ງໄຟນະ ເຂົາຈູດ. ຕອນນີ້ກະໜ້າຊິຍັງເຫຼືອຫຼາຍຢູ່ ເຂົາກະຊິຈູດຈົນແຕ່ນີ້ໄປຫາຄ່ຳພຸ້ນລະພີ່ນ້ອງເອີຍ. ຂຶ້ນໄປແລ້ວບັ້ງໜຶ່ງພີ່ນ້ອງເອີຍ ແຕ່ວ່າຂ້ອຍຖ່າຍບໍ່ທັນເມື່ອກີ້ນີ້ ປັບຂ້ອຍຢາກຖ່າຍແລ້ວກະຈູດພ້ອມພີ່ນ້ອງເອີຍ. ໂອ້ ຍັງອີກບັ້ງນີ້ ຈັກໜ້ອຍເຂົາກະຊິຕໍ່ພີ່ນ້ອງເອີຍ. ກຳລັງຊິຈູດພີ່ນ້ອງ ຂຶ້ນສູງແຮງພີ່ນ້ອງເອີຍ. ໂອ້ໂຫ ຂຶ້ນສູງແຮງ ແມ່ນຊິຕົກເຮົາບ້ານ ບໍ່ໄດ້ຕົກໄປທາງເລີລະບັ້ງນີ້ເນາະພີ່ນ້ອງເນາະ. ໂອ້ ຂຶ້ນສູງແຮງ ສູງແຮງບັ້ງນີ້. ໂອ້ ຍັງມີລົງມາຢູ່. ແລ້ວເຂົາກະຊິເອົາບັ້ງໃໝ່ຂຶ້ນໄປອີກເນາະພີ່ນ້ອງເນາະ. ບັ້ງໄຟໜ້າຊິທັນນຳໝົດເດ້ບັ້ງໄຟນະ. ທາງນີ້ກະກຳລັງຜັດຢູ່ພີ່ນ້ອງ ຫຼັງຈາກຜັດໄດ້ແລ້ວກະຊິເອົາໄປຈູດ. ຍັງເຫຼືອຈັກບັ້ງນີ້ນະ? ໝົດແຕ່ສອງບັ້ງນີ້ບໍ່? ສີ່ບັ້ງ. ສີ່ບັ້ງຢູ່. ສີ່ບັ້ງນະ ຈູດໝົດເລີຍພີ່ນ້ອງເອີຍ. ມື້ນີ້ນະ ກຳລັງຜັດ ຜັດແລ້ວນີ້ເອົາໄປຈູດ. ຈາກຜັດແລ້ວ ແລ້ວກະຊິເອົາໄປແລ້ວເດ້ພີ່ນ້ອງເອີຍ. ຜູ້ສອງບັ້ງກຳລັງຖືໄປເນາະພີ່ນ້ອງເນາະ. ຍັງເຫຼືອສີ່ບັ້ງພີ່ນ້ອງເອີຍ ບັດນີ້ນະ. ໄປເບິ່ງດຽວຢູ່ພຸ້ນອີກພີ່ນ້ອງເອີຍ ບັດນີ້ນະ ກຳລັງຖືໄປຢູ່. ຕອນນີ້ກະກຳລັງເອົາຂຶ້ນຫ້າງເນາະພີ່ນ້ອງເນາະ ທັງສອງບັ້ງ. ເຂົາກະຊິຈູດທີລະບັ້ງເດ້ພີ່ນ້ອງເອີຍ. ຫຼັງຈາກຈູດບັ້ງໜຶ່ງແລ້ວ ກະຊິຈູດອີກບັ້ງໜຶ່ງພີ່ນ້ອງເອີຍ. ຖ້າຊອມເບິ່ງນຳດຽວເນາະພີ່ນ້ອງເນາະ ວ່າມັນຊິຂຶ້ນສ່ຳເລີ ສອງບັ້ງນີ້. ບັນຍາກາດຕອນນີ້ກະຕອນຊິແລງໆແດ່ພີ່ນ້ອງເອີຍ. ຕອນນີ້ກະກຳລັງຕໍ່ສາຍຟືນສາຍໄຟຢູ່ເດີພີ່ນ້ອງເອີຍ. ນີ້ຕໍ່ສາຍຟືນສາຍໄຟ ເຮົາເຊີບັ້ງໄຟ ເຮົາຊິຊັອດເອົາໄດ໋ພີ່ນ້ອງເອີຍ. ຖ້າຈູດມັນຊິອັນຕະລາຍແດ່ ຊັອດເອົາຄະແນ ຊັອດເອົາຢູ່ລຸ່ມພີ້ ມັນກະໄຄແດ່ພີ່ນ້ອງເອີຍ. ທັງໂຈສາມະເນນເຂົາກະມັກເບິ່ງເທົ່າໃດພີ່ນ້ອງ ເບິ່ງຢູ່ເຄີໆ. ຫຼັງຈາກຕໍ່ສາຍຟືນສາຍໄຟເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ເຂົາກະຊິເລີ່ມຂຶ້ນໄປຊັອດເອົາເລີຍພີ່ນ້ອງເອີຍ. ໂຈນ້ອຍເພິ່ນຊິຊັອດເອົາເລີຍພີ່ນ້ອງເອີຍ. ໂຈເພິ່ນກຳລັງຊິຂຶ້ນຊັອດ. ຊິຂຶ້ນຢູ່ ໂອ້ ມີເດ້ພີ່ນ້ອງເອີຍ. ຊິຂຶ້ນຍຸບເລີຍເດ້ພີ່ນ້ອງເອີຍ ຍຸບຈູດເລີຍເດ້ບັ້ງນີ້ນະ. ໂອ້ ລຸ້ນໆໆ ພີ່ນ້ອງເອີຍ ຖ້າລຸ້ນນຳດຽວບັ້ງນີ້ນະ. ສູງແຮງພີ່ນ້ອງເອີຍ ປູ້ ຂຶ້ນມາ ປູ້ ອໍ ເຕ້ ຂະໜາດພີ່ນ້ອງເອີຍ ຄວາມສູງມັນນີ້ ຍັງບໍ່ຕົກງ່າຍເດ້ພີ່ນ້ອງເອີຍນະ. ຈັກໜ້ອຍມັນກໍຊິເລີ່ມເວໂຫລົງມາແລ້ວພີ່ນ້ອງເອີຍ. ເລີ່ມລົງມາແລ້ວພີ່ນ້ອງເອີຍ ບັດນີ້ ເລີ່ມລົງມາແລ້ວບັດນີ້. ຊິ ຊິຕົກກາງບ້ານ ຫຼືຊິຕົກມາເຊີເນາະ ພີ່ນ້ອງເນາະ. ຖ້າຕົກກາງບ້ານກໍຖ້າຖືກອັນສັງກະສີ ຖືກໂຍມກໍໜ້າຊິບູມ. ຖ້າຫຼັງກະເບື້ອງນີ້ ຄັນຫາງມັນຖືກ ຄັນຖືກແຮງ ຕົກລົງມາແຮງກໍໜ້າຊິອັນນັ້ນພຸ້ນແຫຼະ ພີ່ນ້ອງເອີຍ. ຫຼັງກະເບື້ອງແຕກພຸ້ນແຫຼະ ພີ່ນ້ອງເອີຍ. ນີ້ບັ້ງນີ້ ນີ້ບັ້ງນີ້ກໍກຳລັງຊິຈູດຂຶ້ນໄປຢູ່ ພີ່ນ້ອງເອີຍ. ນີ້ກຳລັງຊັອດເອົາ ບັ້ງນີ້ກໍໂຈນ້ອຍເພິ່ນກຳລັງຊັອດເອົາ ນີ້ຍຸບຈູດຄືເກົ່າ ພີ່ນ້ອງເອີຍ. ລອຍ ພີ່ນ້ອງເອີຍ ຄົນຍຸບກະ ໂອ້ ງານນີ້ລອຍ ໂອ້ ງານລອຍເລີຍງານນີ້. ຍັງຊັອດບໍ່ໄດ້ຢູ່ ໂຈນ້ອຍຍັງຊັອດບໍ່ໄດ້ຢູ່ ຫາກຸມຊັອດຢູ່. ຍັງຊັອດບໍ່ໄດ້ຢູ່ ຫາຫຼາຍຈ້ຳ ຫາຫຼາຍຈຸຢູ່ນີ້ ຊັອດນີ້ເປັນ. ໂຈນ້ອຍເປັນຊິຊັອດເອົານີ້ ພີ່ນ້ອງເອີຍ. ໂອ້ ໂຈນ້ອຍໃຈກ້າເວີຍ ບໍ່ຢ້ານງານນີ້ ໃຈມັກນະ ພີ່ນ້ອງເນາະ ບໍ່ຢ້ານ. ຖ້າຂ້ອຍນີ້ຢ້ານເດ້ ພີ່ນ້ອງ ຂະໜາດເບິ່ງແຕ່ໄກພີ້ກໍຍັງຢ້ານນະ. ເອົາວ່າແລ້ວ ຕອນຍັງນ້ອຍນະ ພີ່ນ້ອງເນາະ ຍັງມີມັກຢ້ານນະ ຕອນຍັງນ້ອຍນະ. ຊັອດບໍ່ໄດ້ແລ້ວ ຫວ່າງນີ້ເນາະ ອັນຫາງມັນຕົກແລ້ວ. ເມື່ອກີ້ນີ້ນະ ຫາງມັນບໍ່ໄດ້ ພີ່ນ້ອງເອີຍ ແລ້ວກໍປ່ຽນຫາງມັນໃໝ່. ໂຕທີ່ຈູດ ອັນໂຕທີ່ຊັອດໄຟນະ ມັນຊັອດບໍ່ໄດ້ຕອນນັ້ນນະ ແລ້ວກໍເລີຍປ່ຽນໃໝ່ບາດນີ້ ປ່ຽນໃໝ່. ຊ່າງເພິ່ນຊິມາເອົາປ່ຽນໃໝ່ ປ່ຽນໃໝ່ແລ້ວກໍຊິຊັອດເນາະ ພີ່ນ້ອງ ຊັອດເອົາ. ຫຼັງຈາກຈຸດບາດນີ້ກໍຍັງເຫຼືອສອງບັ້ງໄດ໋ ພີ່ນ້ອງເອີຍ ປະມານນັ້ນ. ເລີ່ມຊິຈູດ ພີ່ນ້ອງເອີຍ ເລີ່ມຊິຊັອດຕອນນີ້ນະ. ລໍລຸ້ນນຳດຽວອີກ ແຕ່ມັນຊິຂຶ້ນສ່ຳບັ້ງເມື່ອກີ້ນີ້ບໍ່? ໄປລຸ້ນນຳກັນ ພີ່ນ້ອງ ຈັດໄປ. ສູງແຮງ ສູງແຮງ ພີ່ນ້ອງເອີຍ ບັ້ງນີ້ກໍບໍ່ເຕ້ ຂະໜາດ ຂະໜາດ ພີ່ນ້ອງເອີຍ ສູງແຮງ ສູງແຮງ. ໂອ້ ເພິ່ນນັ້ນພັດກັບມືລະບໍ່ຢ້ານ ພີ່ນ້ອງເອີຍ ເພິ່ນບໍ່ຢ້ານມັນແຕກ ເພາະວ່າເພິ່ນພັດມາຮຽບຮ້ອຍລະ ບໍ່ຢ້ານເລື່ອງແຕກເນາະ ພີ່ນ້ອງເນາະ. ງານນີ້ຍັງເຫຼືອອີກສອງບັ້ງເລີຍ ພີ່ນ້ອງເອີຍ. ແລ້ວຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະ ພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.